ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເປັນການຕອກຕະປູປິດຝາໂລງໄປເປັນທີ່ຮຽບຮ້ອຍແລ້ວ ກ່ຽວກັບການປັ່ນຂ່າວ ຫຼືວ່າກະແສຂ່າວ ທີ່ສຳນັກຂ່າວທັງມີສານເຈົ້າ ແລະ ບໍ່ມີສານເຈົ້າຂອງປະເທດເພື່ອນບ້ານ ໄດ້ລຽງໜ້າກັນອອກມາປ່ອຍຂ່າວຢ່າງອຶກກະທຶກຄຶກໂຄມ ແລະ ປັ່ນຢ່າງບໍ່ຢຸດບໍ່ເຊົາວ່າ ລາວ ແລະ ຫວຽດນາມກຳລັງຈັດການປະຊຸມ ແລະ ປຶກສາຫາລືກັນ ເພື່ອບຸກຍຶດເອົາດິນແດນຂອງປະເທດກຳປູເຈຍມາແບ່ງກັນ. ນອກຈາກນັ້ນກໍຍັງມີອີກຫຼາຍໆຂ່າວທີ່ສຳນັກຂ່າວຂອງປະເທດເພື່ອນບ້ານ ທັງມີສານເຈົ້າ ແລະ ບໍ່ມີສານເຈົ້າ ປັ່ນກັນຢູ່ໃນເວລານີ້ ທ່ານຜູ້ຊົມ. ຈຸດປະສົງຂອງພວກເຂົານັ້ນກໍມີພຽງຈຸດປະສົງດຽວເທົ່ານັ້ນ ກໍຄື ສ້າງຄວາມບາດໝາງ, ສ້າງຄວາມຫວາດລະແວງ, ສ້າງຄວາມແຕກແຍກໃຫ້ເກີດຂຶ້ນກັບສາມປະເທດອິນໂດຈີນຂອງພວກເຮົາ. ເພາະຄວາມສາມັກຄີຂອງລັດ ແລະ ປະຊາຊົນສາມຊາດອິນໂດຈີນນັ້ນ ມັນເຮັດໃຫ້ລະບົບການເມືອງການປົກຄອງຂອງພວກເຂົານັ້ນອ່ອນແອລົງ. ແຕ່ເບິ່ງຄືວ່າຈຸດປະສົງ ແລະ ສິ່ງທີ່ພວກເຂົາຕ້ອງການຢາກເຫັນນັ້ນ ກໍຄົງຈະບໍ່ສົມຫວັງເສຍແລ້ວ ທ່ານຜູ້ຊົມ. ເພາະຍິ່ງພວກເຂົາຍຸແຍ່ໃຫ້ສາມຊາດອິນໂດຈີນນີ້ຜິດຖຽງກັນຫຼາຍເທົ່າໃດ ກໍຍິ່ງເຮັດໃຫ້ສາມຊາດນີ້ມີຄວາມຮັກແພງກັນຫຼາຍຂຶ້ນເທົ່ານັ້ນ. ລ່າສຸດ, ທາງເລຂາທິການໃຫຍ່ຂອງສາມພັກຂອງສາມປະເທດ ແລະ ທັງນາຍົກລັດຖະມົນຕີຂອງສາມຊາດນັ້ນ ກໍໄດ້ບິນໄປຮ່ວມປະຊຸມ ແລະ ປຶກສາຫາລືກ່ຽວກັບການຮ່ວມມືດ້ານຕ່າງໆ ລະຫວ່າງສາມປະເທດ ຫຼືວ່າລະຫວ່າງກັນຫຼາຍຂຶ້ນ. ເຊິ່ງການຮ່ວມມືລະຫວ່າງສາມປະເທດນັ້ນກໍໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ. ອັນພົ້ນເດັ່ນກວ່າໝູ່ກໍແມ່ນການຮ່ວມມືທາງດ້ານການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບສຸກ ໃຫ້ມີຄວາມໃກ້ຊິດສະໜິດແໜ້ນ ແລະ ມີຄວາມໄວ້ເນື້ອເຊື່ອໃຈກັນຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ, ສາມນາຍົກລັດຖະມົນຕີ ລາວ, ຫວຽດນາມ, ກຳປູເຈຍ ກໍໄດ້ເຫັນດີເປັນເອກະພາບກັນຜັນຂະຫຍາຍຜົນຂອງການປະຊຸມສຸດຍອດຂອງຜູ້ນຳສາມພັກ ດ້ວຍການຊີ້ນຳ ແລະ ຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງຕົນ ໃຫ້ຈັດຕັ້ງປະຕິບັດໃຫ້ເກີດຜົນເປັນຮູບປະທຳຢ່າງມີປະສິດທິຜົນສູງ. ເປັນຕົ້ນແມ່ນການຊຸກຍູ້ການເຊື່ອມໂຍງດ້ານພື້ນຖານໂຄງລ່າງ, ດ້ານພະລັງງານ ແລະ ດ້ານເສດຖະກິດ ດ້ວຍການເລັ່ງລັດການກໍ່ສ້າງ ແລະ ປັບປຸງເສັ້ນທາງການຄົມມະນາຄົມຂົນສົ່ງ ແລະ ລະບົບໂລຈິສຕິກ. ທັງນີ້ກໍເພື່ອເຊື່ອມໂຍງສາມພາກພື້ນເສດຖະກິດນີ້ເຂົ້າໄວ້ດ້ວຍກັນ ແລະ ກໍຍັງເປັນການສ້າງເງື່ອນໄຂອຳນວຍຄວາມສະດວກ, ນະໂຍບາຍສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຮ່ວມກັນ, ໂດຍສະເພາະແມ່ນບັນດາແຂວງທີ່ມີຊາຍແດນຕິດຈອດກັນ. ທັງນີ້ກໍເພື່ອຍົກສູງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ກະຕຸກຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດຂອງພາກພື້ນ. ນອກຈາກນັ້ນ, ສາມຝ່າຍກໍຍັງໄດ້ເຫັນດີສືບຕໍ່ປະສານງານ, ປະສານສົມທົບຢ່າງແໜ້ນແຟ້ນ, ແລກປ່ຽນຂໍ້ມູນຂ່າວສານກັນຢ່າງເປັນປົກກະຕິ, ສຶກສາອົບຮົມຊາວໜຸ່ມໃຫ້ຮັບຮູ້, ຮັກສາມູນເຊື້ອສາມັກຄີຂອງສາມຊາດ, ສາມພັກ, ສືບຕໍ່ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງສະເໝີຕົ້ນສະເໝີປາຍ ໃນຂອບເຂດການຮ່ວມມືພາກພື້ນ ແລະ ສາກົນ ທີ່ສາມປະເທດເປັນສະມາຊິກ ຫຼື ເປັນພາຄີ ເພື່ອປົກປ້ອງຜົນປະໂຫຍດຮ່ວມກັນ ແລະ ເສີມສ້າງບົດບາດຂອງສາມປະເທດໃນເວທີໂລກ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ຊີ້ແຈງຕໍ່ກອງປະຊຸມໃຫ້ຮັບຊາບໂດຍຫຍໍ້ ກ່ຽວກັບສະພາບການພົວພັນຮ່ວມມືສອງຝ່າຍທີ່ພົ້ນເດັ່ນ ລະຫວ່າງ ສປປ ລາວ ແລະ ສສ ຫວຽດນາມ ກໍຄື ລະຫວ່າງ ສປປ ລາວ ແລະ ລາຊະອານາຈັກກຳປູເຈຍ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງ ສປປ ລາວ ກໍໄດ້ສະແດງຄວາມຍິນດີທີ່ໄດ້ມີໂອກາດພົບປະກັບບັນດານາຍົກລັດຖະມົນຕີຂອງ ສສ ຫວຽດນາມ ແລະ ກຳປູເຈຍໃນຄັ້ງນີ້. ພ້ອມກັນນັ້ນກໍໄດ້ສະແດງຄວາມຂອບໃຈຕໍ່ສົມເດັດ ຮຸນ ມາເນັດ ທີ່ໄດ້ໃຫ້ກຽດເປັນເຈົ້າພາບ ແລະ ອຳນວຍຄວາມສະດວກໃນການຈັດສັນພົບປະສາມນາຍົກລັດຖະມົນຕີໃນຄັ້ງນີ້. ທັງໄດ້ເຊື້ອເຊີນນາຍົກລັດຖະມົນຕີກຳປູເຈຍ ແລະ ສສ ຫວຽດນາມ ເຂົ້າຮ່ວມກອງປະຊຸມນາຍົກລັດຖະມົນຕີລາວ, ຫວຽດນາມ ແລະ ກຳປູເຈຍຄັ້ງທີ 5 ຝ່າຍລາວຈະເປັນເຈົ້າພາບຈັດຂຶ້ນໃນປີ 2027 ທີ່ຈະມາເຖິງນີ້. ອັນນັ້ນຄືຂ່າວໆການຮ່ວມມືຂອງສາມປະເທດລະຫວ່າງລາວ, ກຳປູເຈຍ ແລະ ຫວຽດນາມ. ສ່ວນການຮ່ວມມືລະຫວ່າງລາວກັບກຳປູເຈຍນັ້ນ, ໃນໄລຍະຜ່ານມານັ້ນກໍນັບມື້ນັບແຕກດອກອອກຜົນ, ທ່ານຜູ້ຊົມ. ລ່າສຸດລະຫວ່າງລາວກັບກຳປູເຈຍນັ້ນ ກໍໄດ້ມີການລົງນາມຮ່ວມມືກັນທາງດ້ານການຄົມມະນາຄົມຂົນສົ່ງ, ການຂົນສົ່ງສິນຄ້າຜ່ານແດນ, ການເຊື່ອມຈອດລະບົບການຄົມມະນາຄົມຂົນສົ່ງທາງລາງ ແລະ ທາງບົກຮ່ວມກັນເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ບໍ່ວ່າຈະເປັນການເຊື່ອມຈອດລະບົບການຄົມມະນາຄົມຂົນສົ່ງທາງບົກແບບປົກກະຕິ ກໍຄືການເຊື່ອມຈອດລະບົບການຄົມມະນາຄົມຂົນສົ່ງທາງລາງ, ເຊິ່ງໃນໄລຍະຜ່ານມາ ກຳປູເຈຍນັ້ນກໍໄດ້ສະແດງເຈດຈຳນົງ ຫຼືວ່າຄວາມສົນໃຈຢາກຕໍ່ລະບົບລາງເຂົ້າມາຮ່ວມກັບປະເທດລາວ. ນອກຈາກຈະມີການຮ່ວມມືກັນທາງດ້ານການຄ້າ, ການລົງທຶນ ແລະ ການຄົມມະນາຄົມຂົນສົ່ງລະຫວ່າງກັນແລ້ວ, ລະຫວ່າງລາວກັບກຳປູເຈຍນັ້ນ ກໍຍັງໄດ້ຮ່ວມມືກັນແກ້ໄຂບັນຫາຊາຍແດນດ້ວຍວິຖີທາງທາງການທູດ ຫຼືວ່າແກ້ໄຂບັນຫາຄວາມຂັດແຍ່ງທາງດ້ານຊາຍແດນນັ້ນດ້ວຍສັນຕິວິທີ, ເຊິ່ງລັດຖະບານລາວກັບລັດຖະບານກຳປູເຈຍນັ້ນ ກໍໄດ້ມີການເຊັນບົດບັນທຶກຮ່ວມກັນເຖິງເຈັດສະບັບດ້ວຍກັນ ທ່ານຜູ້ຊົມ. ອັນນັ້ນມັນກໍໄດ້ສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈ ແລະ ຄວາມໃກ້ຊິດຕິດແທດລະຫວ່າງລາວກັບກຳປູເຈຍໄດ້ເປັນຢ່າງດີ ທ່ານຜູ້ຊົມ. ເຖິງແມ່ນວ່າສຳນັກຂ່າວຂອງປະເທດເພື່ອນບ້ານຈະພະຍາຍາມປັ່ນກະແສຂ່າວແນວໃດກໍແລ້ວແຕ່, ແຕ່ກະແສຂ່າວທີ່ພວກເຂົາປັ່ນນັ້ນ ກໍບໍ່ສາມາດບັ່ນທອນຄວາມໄວ້ວາງໃຈ ຫຼືວ່າຄວາມຈິງໃຈທີ່ມີຕໍ່ກັນລະຫວ່າງລາວກັບກຳປູເຈຍໄດ້ ທ່ານຜູ້ຊົມ. ສະບາຍດີ.